ນີ້. ແມ່ນບໍ່? ຫາກມາແຕ່ບ້ານເດື່ອ. ອໍ ໄປແຕ່ດົນແລ້ວບໍ່? ດົນເຕີບແລ້ວ ດົນເຕີບແລ້ວ. ໄປບອກໃຜແດ່ນ້ອງຈ້ອຍ? ຕອນນີ້ຫາກະບອກປ້າ. ບອກແຕ່ປ້າ. ໂດຍ ຄົນດຽວ. ຕອນແລງພຸ້ນແຫຼະ ຕອນແລງຫາເລາະຕໍ່. ບອກຈາກເຮືອນແລ້ວ. ຮະ? ຫຼັງດຽວຫັ້ນບໍ່? ທາງບໍ່ຈັກນຳທາງແມ່ເລີຍ. ບໍ່ ເຈົ້າຫັ້ນນະ. ໂດຍ ຫາກະບອກແຕ່ປ້າ. ໂດຍ ປ້າຜູ້ທີ່ເພິ່ນມາຫາ. ໂດຍ ແມ່ນ. ແມ່ເດ້ຊະ? ແມ່ທັນໄດ້ໂທມາແລງກ່ອນແຫຼະ. ຕອນແລງ ບໍ່ໄດ້ບອກເພິ່ນຊ້ຳ. ໂດຍ ຮະ? ບໍ່ໄດ້ໄປບອກເພິ່ນຢູ່ເຮືອນບໍ່ຊະ? ມັນໄກ. ໄກກວ່າ. ບ້ານຕູມ. ສອງທາງໜ້າພ້ອມ. ມາໄປຈ້ອຍຕັ້ງເອົາອີກ. ພາກັນເຊັກເບິ່ງດູມີຈັກໜ່ວຍ. ສອງ ສີ່ ປຶ້ມບໍ່ຈົດນະ. ແປດ 14 15 15 ຕົວນີ້. 16 18 20 22 24 26 28 30 33. 33 ບວກ 15 ເປັນເທົ່າໃດ? ອ້າວ 33 ແລ້ວໄປນັບອີກຕົວ ນັ້ນ. ເຮົານັບໄດ້ເນາະ ກິນນີ້ ນັບເລີຍ. ນັບຕົວສີຟ້າຕົວນັ້ນ ເພາະວ່າ 48 ນັບເບິດແລ້ວບໍ່? 48 ພໍດີ 48 ລວມເບິດເນາະ. ແມ່ນ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ ເນາະ ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊແຊນແນວອີກແລ້ວ ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ພີ່ນ້ອງເນາະ ທາງນ້ອງພັດໄຊກະໄດ້ເດີນທາງຂຶ້ນມາທາງບ້ານທາງເຮືອນຂອງນ້ອງຈ້ອຍ ນ້ອງຫຼ້າ ນ້ອງກວດຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກະຂຶ້ນມາກະສວຍແດ່ພີ່ນ້ອງເນາະ ເພາະວ່າມື້ເຊົ້ານີ້ລົງໄປໃສ່ບາດພີ່ນ້ອງເນາະ ໃສ່ບາດຢາດນ້ຳ ວັນສິນພີ່ນ້ອງເນາະ ສິນດັບສິນຫຍັງກະລົງໃສ່ ລົງວັດພີ່ນ້ອງເນາະ ລົງທຸກສິນພີ່ນ້ອງເອີຍ. ຖ້າຫາກວ່າບໍ່ຄາວຽກ ແບບວ່າວຽກຈຳເປັນອັນນີ້ພີ່ນ້ອງເນາະ ກະລົງພີ່ນ້ອງເອີຍເນາະ. ໃສ່ບາດແລ້ວກະຂຶ້ນມາພີ້ເລີຍພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວຂຶ້ນມາພີ້. ແຕ່ວ່າມາທາງເຮືອນນ້ອງຈ້ອຍເພິ່ນກະເລີ່ມຕຽມງານ ຕຽມນັ້ນຕຽມນີ້ແຫຼະພີ່ນ້ອງເນາະ ເພາະວ່າມັນກະໃກ້ຊິຮອດມື້ແລ້ວພີ່ນ້ອງເນາະ. ມື້ອື່ນນີ້ກະເປັນມື້ຂຶ້ນເຮືອນໃໝ່ຂອງນ້ອງຈ້ອຍພີ່ນ້ອງເນາະ. ເພິ່ນກະສັ່ງແກ້ວ ສັ່ງ ເພິ່ນກະສັ່ງເຕັນມາກາງ ແລ້ວກະໂຕະຕັ່ງພີ່ນ້ອງເນາະ. ມາແລ້ວພີ່ນ້ອງເອີຍ ຕຽມແຂກຄົນ ຕຽມໄວ້ເນາະພີ່ນ້ອງເນາະ. ແຕ່ວ່າທາງນ້ອງຈ້ອຍເພິ່ນຄືງຽບໆ ເພິ່ນເນາະ ຢ້ານເພິ່ນບໍ່ຢູ່ເຮືອນຊ້ຳປະຈັກນີ້ພີ່ນ້ອງເອີຍເນາະ. ເພາະວ່ານີ້ພໍ່ແກ້ວເພິ່ນວ່າເພິ່ນໄປບອກຍາດຕິພີ່ນ້ອງບໍພີ່ນ້ອງເນາະ ໄປບອກຍາດຕິພີ່ນ້ອງລຸງປ້ານ້າອາພີ່ນ້ອງເອີຍເນາະ ຢູ່ບ້ານເດື່ອບ້ານຫຍັງພຸ້ນແຫຼະພີ່ນ້ອງເອີຍ. ບອກພໍ່ບອກແມ່ ບອກແມ່ເພິ່ນນຳຫັ້ນແຫຼະພີ່ນ້ອງເນາະ. ປ້າລຸງບອກມາເບິດຫັ້ນແຫຼະພີ່ນ້ອງເນາະ. ຈັ່ງວ່າເພິ່ນຊິວ່າ ໂອ້ຍ ຂຶ້ນເຮືອນໃໝ່ເຮືອນຫຍັງກໍບໍ່ບອກບໍ່ຮອດເນາະ. ເພິ່ນກໍໄປບອກແລ້ວພີ່ນ້ອງເອີຍ ເພິ່ນໄປບອກກັບນ້ອງຫຼ້າວ່າ ດຽວຖ້າເພິ່ນມາຈັກໜ່ອຍນີ້ບໍ່ຈັກພີ່ນ້ອງເນາະ ຄືວ່າໄປແຕ່ດົນແລ້ວພໍ່ແກ້ວວ່າ. ທາງຢູທູບເບີກໍມີແຕ່ທາງທີມງານບ່າວວຽງຫັ້ນແຫຼະພີ່ນ້ອງເນາະ ແລ້ວກໍນ້ອງພັດໄຊ ຕຸສິດ ກັນເພິ່ນມາພີ່ນ້ອງເນາະ ຕຸສິດ ບ່າວແສນບໍພີ່ນ້ອງເອີຍ. ໄດ້ຍິນບ່າວວຽງເພິ່ນວ່າເພິ່ນບອກບ່າວແສນບ່າວຫຍັງນຳຢູ່ ແຕ່ວ່າມັນກໍຖືກມື້ດຽວກັນພີ່ນ້ອງ ຖືກມື້ດຽວກັນກັບຖືກທາງຂຶ້ນເຮືອນສາວດຳ ຄືເຮືອນປ້າບຸນພີ່ນ້ອງເນາະ. ເຮືອນປ້າບຸນກໍມື້ອື່ນນີ້ພີ່ນ້ອງເນາະ. ພໍດີຖືກມື້ດຽວກັນເລີຍພີ່ນ້ອງເອີຍ. ບ່າວວຽງເພິ່ນຍັງວ່າ ປ້າບຸນເພິ່ນບອກຢູ່ພີ່ນ້ອງເນາະ ເພິ່ນວ່າຝາກບອກນ້ອງຜູ້ນີ້ແດ່ເດີເພິ່ນວ່າເນາະ. ເພິ່ນບໍ່ຮູ້ເຮືອນນ້ອງພັດໄຊພີ່ນ້ອງ ປ້າບຸນເພິ່ນກໍບໍ່ໄດ້ມາບອກດອກພີ່ນ້ອງເນາະ ເພາະວ່າເພິ່ນບໍ່ຮູ້ເຮືອນ. ເພິ່ນມີແຕ່ເຂົ້າເມືອບ້ານໂຄກພຸ້ນພີ່ນ້ອງເນາະ ເພາະເຮືອນນ້ອງພັດໄຊເພິ່ນຢູ່ເຊໂນພີ້. ມັນເລີຍບໍ່ໄດ້ຮອດພີ່ນ້ອງເນາະ. ແຕ່ເພິ່ນກໍຝາກບອກນຳເຂົາບ່າວວຽງໄປຫຍັງຫັ້ນແຫຼະພີ່ນ້ອງເນາະ. ແລ້ວກໍຟັງເບິ່ງ ບາງເທື່ອນ້ອງພາໄຊກໍໄປ ບາງເທື່ອກໍບໍ່ໄດ້ໄປພີ່ນ້ອງເນາະ ບາງເທື່ອກໍຂຶ້ນມາທາງພີ້ເລີຍພີ່ນ້ອງເອີຍ. ບາງເທື່ອກໍໄປຍິນດີນຳເພິ່ນຕາມຫຼັງເອົາພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ແນວໃດກໍແນວເນາະ ມື້ນີ້ນ້ອງພາໄຊກໍຊິມາອັບເດດເນາະ ເຮືອນນ້ອງຈ້ອຍໃຫ້ພີ່ນ້ອງເບິ່ງຊົມນຳກັນເນາະ ເພິ່ນຕຽມງານຕຽມຫຍັງ ບັນຍາກາດພີ່ນ້ອງເນາະ. ເຮັດຈັ່ງໃດກໍຝາກແດ່ເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພາໄຊແດ່ພີ່ນ້ອງເນາະ. ທີ່ສຳຄັນກໍຢ່າລືມເບິ່ງໂຄສະນາໃຫ້ນ້ອງພາໄຊນຳພີ່ນ້ອງເນາະ. ໂອ້ ທາງນ້ອງຈ້ອຍເພິ່ນກໍມາແລ້ວພີ່ນ້ອງເອີຍ ກ້ອງມາ ດີເພິ່ນມາເລີຍພີ່ນ້ອງເນາະ ນ້ອງຈ້ອຍເພິ່ນສະຫຼາດ. ມາໃສ? ມາແຕ່ບອກປ້າ. ສະບາຍດີເດີ. ສະບາຍດີ. ເອົາແລ້ວ ຖ່າຍຄລິບບໍ່? ຖ່າຍຄລິບໄດ໋. ກຳລັງນັ່ງຈົ່ມຜູ້ດຽວກີ້ນີ້. ແມ່ນບໍ່? ຫາກມາແຕ່ບ້ານເດື່ອ. ອໍ ໄປແຕ່ດົນແລ້ວບໍ່? ດົນເຕີບ ດົນເຕີບແລ້ວ. ໄປບອກໃຜແດ່ນ້ອງຈ້ອຍ? ຕອນນີ້ຫາກະບອກປ້າ. ບອກແຕ່ປ້າ. ໂດຍ ຄົນດຽວ. ຕອນແລງພຸ້ນແຫຼະ ຕອນແລງຫາເລາະຕໍ່. ບອກຈາກເຮືອນແລ້ວ. ຮະ? ຫຼັງດຽວຫັ້ນບໍ່? ທັງບໍ່ຈັກນຳທັງແມ່ເລີຍ. ບໍ່ ເຈົ້າຫັ້ນນະ. ໂດຍ. ຫາກະບອກແຕ່ປ້າ. ໂດຍ. ປ້າຜູ້ທີ່ເພິ່ນມາຫາ. ໂດຍ. ແມ່ນ. ແມ່ເດ້ຊະ? ແມ່ທັນໄດ້ໂທມາແລງກ່ອນແຫຼະ. ຕອນແລງບໍ່ໄດ້ບອກເພິ່ນຊ້ຳ. ໂດຍ. ຮະ? ເອົາ ບໍ່ໄດ້ໄປບອກເພິ່ນຢູ່ເຮືອນບໍ່ຊະ? ມັນໄກ. ໄກກວ່າ. ບ້ານຕູມ ຢ້ານບໍ່ມີລົດເມືອ ທາງພໍ່ ແລງມາທາງພໍ່ຊິເອົາລົດແລ່ນວຽງ. ໂທເອົາກໍໄດ້. ໂທເອົາ. ໂທບອກເພິ່ນ. ຫຍັງຫັ້ນນະ ນິວຄືໄຫ້ແທ້ນະ. ແມ່ເພິ່ນໄປໃສຫັ້ນນະ? ເຫັນໄຫ້ແຕ່ເຊົ້ານີ້. ມື້ເຊົ້ານີ້ກໍແມ່ເພິ່ນເຂົ້າຫ້ອງນ້ຳກໍໄຫ້. ເອົ້າ. ນີ້ແຫຼະເນາະ ຢູ່ນຳຜູ້ໃດ ນ້ອງໝາຍໄປຫັ້ນໄປນີ້ໜຶ່ງກໍບໍ່ໄດ້ແລ້ວນີ້ເນາະ. ບໍ່ໄດ້ ຢູ່ນຳແມ່ນາງຫຼາຍຍັງບໍ່ຢູ່ແລ້ວ. ຢູ່ນຳປ້າພອນຍັງບໍ່ຢູ່. ເອີ້ນຫາ ເຂົາບອກແຕ່ປ້າຕິ. ໂດຍ. ກາງເພິ່ນເອົາມາແຕ່ມື້ໃດເຕັນນີ້? ມາເຊົ້ານີ້. ຫາກະມາ. ໂດຍ. ໂຕະຕັ່ງ ໂຕະຕັ່ງເດ້ຊະ ເພິ່ນຈັກໜ່ວຍຫະ? ນັບເບິ່ງໃຫ້ເດີ ບໍ່ແລ້ວບັດສົ່ງເພິ່ນ ຈັກໜ່ອຍເພິ່ນວ່າບໍ່ຄົບເດ້ຫະ. ຍັງບໍ່ທັນ ນັບເຊັກເບິ່ງນຳ ຕອນເອົາມາ ເພິ່ນເອົາມາໃຫ້ຈັກໜ່ວຍ. ໂດຍ. ມັນຈັ່ງວ່າມັນເສຍ ມັນຫຍັງ ມັນຈັ່ງເບິ່ງຍາກ ບັດສົ່ງເພິ່ນ ສົມມຸດວ່າມາ 50 ບໍ່ ສົ່ງເພິ່ນກໍສົ່ງ 51 ບໍ່? ບໍ່ມີເລີຍນ້ອງຈ້ອຍ. ຄືວ່າ 49 ວ່າມັນເສຍຈັກໜ່ວຍ ບາດຈົບງານ ຢ້ານຫັກມັນຫຍັງເນາະ. ແມ່ນ ມັນຫັກມັນແຕກ. ເຊັກເບິ່ງນຳແລ້ວ ໂຕໃດມັນຫັກກໍສົ່ງເພິ່ນ ຈ້ອຍເພິ່ນວ່າເປັນນຳເຮົາເຮັດໄດ໋. ໂດຍ. ກິນເຂົ້າແລ້ວບໍ່ນ້ອງຈ້ອຍມື້ນີ້? ກິນແລ້ວ. ຕຽມຫຍັງແດ່ແລ້ວມື້ນີ້? ຮະ? ຕຽມຫຍັງແດ່ແລ້ວ? ມ້ຽນເຮືອນແມ່ນຫຍັງຊັ້ນນີ້ເນາະ ມື້ເຊົ້າ. ມ້ຽນແລ້ວແຫຼະ. ມ້ຽນ ອັນນີ້ມ້ຽນ. ອໍ ແຕ່ທັນໄດ້ປັດ ທັນໄດ້ເຮັດ ມ້ຽນເຄື່ອງ ມ້ຽນເອົາອອກນອກແລ້ວ. ອໍ ມ້ຽນແຕ່ເຄື່ອງໄປຊັ້ນ. ໂດຍ. ແຕ່ຍັງບໍ່ໄດ້ເຊັດ ຍັງບໍ່ໄດ້ຖູ. ໂດຍ. ເກັບທັບກ້ອນຂີ້ດິນເທົ່ານີ້ແຫຼະ ມື້ເຊົ້ານີ້ກໍໄດ້ ເຄຍເດີ່ນ ດຽວວ່າກາງເຕັນບໍ່ມີກະດຸດກະດິດ ຍ່າງກໍເຕະຫົວ. ຫົວຊັກເລີຍເນາະ. ຫົວຊັກຫົວເລີຍ. ຢູທູບເບີເດ້ ໂທບອກໃຜແດ່ແລ້ວ? ອໍ ຍັງໄດ໋ຕົວນີ້. ນີ້ກໍຍັງບໍ່ໄດ້ໂທບອກໃຜ. ໂດຍ. ມີເພຈໃຜແດ່ວ່າເບິ່ງ. ບ່າວຫຼີມີຢູ່ກັບບ່າວແສນ. ສົ່ງບອກເພິ່ນນຳ. ໂດຍ. ເຈົ້າຂອງເຮືອນແລ້ວສົ່ງ ບ່າວວຽງກໍຄືວ່າລາວບອກແດ່ແລ້ວ ແຕ່ເຈົ້າກໍສົ່ງບອກນຳ. ໂດຍ. ເຈົ້າວ່າ ໂອ້ຍ ເຈົ້າຂອງເຮືອນບໍ່ໄດ້ບອກ ບໍ່ໄປໄດ໋ວ່າ. ເອົາອີກແລ້ວເນາະ. ແມ່ນ ສົ່ງບອກເພິ່ນ. ມີແຕ່ວ່າເປັນຄຸນນັ້ນແຫຼະ ໃຜບອກເບິດ. ຖ້າເພິ່ນບໍ່ມາ ເພິ່ນບໍ່ວ່າງກໍບໍ່ເປັນຫຍັງເນາະ ເຮົາບອກແລ້ວເນາະ. ແມ່ນ ແມ່ນ ໃຫ້ ແຕ່ວ່າໃຫ້ບອກໃຫ້ຮອດໃຫ້ເຖິງ ຮອດໃຫ້ເຖິງ. ແມ່ນ ເຮົາແຊັດບອກກໍໄດ້ ຄັນວ່າມີເຟສເພິ່ນບໍ່. ໂດຍ. ເພາະວ່າຄັນໄປກໍມັນໄກເດ້ເນາະ. ໂດຍ. ບ່າວແສນນັ້ນແຫຼະເນາະ ຜູ້ທີ່ອັນນັ້ນກໍ ແມ່ນ ຜູ້ທີ່ໄປຖ່າຍຄົນແລກກໍໄດ້. ບ່າວແສນ ແລ້ວກໍບ່າວຕຸສິດ ບອກເບິດ ອ້າຍຕຸສິດກໍໄດ້. ມີບໍ່ເຟສຕຸສິດ? ບໍ່ມີເດ້. ໂອເຄ ດຽວເຮົາບອກກໍໄດ້ ເຮົາມີຢູ່. ຕຸສິດກໍ ບ່າວວຽງເພິ່ນກໍບອກແດ່ແລ້ວ. ບອກແລ້ວກໍສົ່ງບອກອີກ. ແມ່ນ. ບ່າວຈິດ ບ່າວຫຍັງເນາະ. ແມ່ນ. ດຽວຈັກເພິ່ນຊິມາບໍ່ມາແລ້ວ ເພາະມັນຖືກມື້ດຽວກັນກັບເຮືອນນັ້ນ ສາວດຳ ເຮືອນປ້າບຸນ ເຮືອນປ້ານ້ອງແດງ. ເພິ່ນຂຶ້ນເຮືອນຄືກັນນັ້ນກະ ເພິ່ນຂຶ້ນມື້ອື່ນນີ້ແຫຼະ. ຢ້ານຊົນກັນ. ແມ່ນ ມາກະລອບຕອນໃດເພິ່ນກະມາ. ແມ່ນ ເພາະວ່າມັນ ອັນນີ້ເຮົາບອກແລ້ວ ງານບ່າວແສນເດ້ ບ່າວແສນ ຢ້ານພະເຈົ້າອາຈານເພິ່ນຂຶ້ນມາຂຶ້ນເອງບໍ່ຈັກ. ກໍຍັງບໍ່ຮູ້ໂຕນີ້ ຢ້ານເພິ່ນປະບໍ່ໄດ້ແຫຼະ ໂຕນະງານເພິ່ນເນາະ. ເນາະ. ແມ່ນ. ເຂົາບ່າວແສນບໍ່? ແມ່ນ ເຂົາບ່າວແສນເປັນຜູ້ ເນາະ ແມ່ນ ເປັນສະພານບຸນໃຫ້ເພິ່ນ ທີມງານເພິ່ນ ເພິ່ນກໍບອກເບິດຫັ້ນແຫຼະ. ບ່າວຈິດ ບ່າວຈິດກໍຢ້ານເພິ່ນໄດ້ມາຕາມຫຼັງບໍ່ຈັກ ຄັນເພິ່ນມາ. ໃຫ້ລາວເຮືອນນ້ອງຈ້ອຍ ເຮັດກໍເຮັດຊ່ວຍບໍ່ ເພື່ອອັນເພິ່ນນັ້ນສູດຍາຂອງຍາຄູແລ້ວເນາະ. ໂດຍ. 11 12 ໂມງພຸ້ນຈັກ ແບບນັ້ນນີ້ ທາງພຸ້ນເພິ່ນຂຶ້ນແຕ່ເຊົ້າເດ້ ທາງພຸ້ນ. ໂດຍ. 5 6 ໂມງເຊົ້າພຸ້ນຈັກ. ໂອ້ ໃຫ້ເນາະ. ແມ່ໄປໃສຫັ້ນນະຫາ? ແມ່ໄປແຍ່ມົດແດງ ໄປແຍ່ມົດແດງ ໄປແຍ່ມົດແດງກັບນ້ອງມີ. ໄປແຕ່ເຊົ້າພຸ້ນ. ເຮົາກໍໄປ. ເຮັດໂລດ ບາດນີ້ຍົວະອັນໃດກໍບໍ່ເຊົາ. ໃຊ່ມີເຟສວີບໍ່ ກໍໂທລະ. ເອົາໄປບໍ່ໂທລະສັບ? ເອົາໄປອີກແລ້ວ. ລອງໂທເບິ່ງດູຫາ. ໃຫ້ບໍ່ຢຸດເລີຍ ຊິຍົວະອັນໃດກໍບໍ່ເຊົາ. ໄດ້ແລ້ວແບບນີ້ເນາະ ປະກາດໃສ່ໂທລະໂຄ່ງແລ້ວ. ນ້ອງໝາຢູ່ໃສວ່າຊີ້. ເຈັບ ດັງກໍດັງຂຶ້ນ. ໂອ້ຍ ກໍເຈົ້າຈອຍນຳ. ສຽງເຂົ້າໂທລະສັບຂ້ອຍບໍ່ໄດ້ໄປຈັກ. ໂອ້ ເຈົ້າວ່າອັນລົງບໍ່ໄດ້ຊ້ຳບໍ່ຈັກ ຄລິບນີ້ພໍແຮງເນາະ. ເບິ່ງພີ່ນ້ອງ ມາເບິ່ງໂຕະເບິ່ງຕັ່ງມັນກ່ອນ ເພິ່ນຫາກະເອົາມາສົ່ງກິນນີ້ໄດ໋ນີ້ພີ່ນ້ອງເນາະ. ພີ່ນ້ອງພັດໄຊມາແລ້ວກະເພິ່ນເອົາສົ່ງ ມາສົ່ງເລີຍພີ່ນ້ອງເນາະ. ເຕັນກະຕັ້ງກາງອັນດຽວນີ້ບໍ່ນ້ອງຈ້ອຍ? ອໍ ຢ້ານວ່າສອງທາງໜ້າພ້ອມ. ມາໄມ້ຈ້ອຍນີ້ຕັ້ງເອົາອີກ. ພາກັນເຊັກເບິ່ງດູມີຈັກໜ່ວຍ. ສອງ ສີ່ ຫົກ ປຶ້ມບໍ່ຈົດນະ ແປດ 14 15 15 ໂຕນີ້. 16 18 20 22 24 26 28 30 33. 33 ບວກ 15 ເປັນເທົ່າໃດ? ອ້າວ 33 ແລ້ວໄປນັບອີກໂຕນັ້ນ. ເຮົານັບໄດ້ເນາະກິນນີ້ ນັບ ເອີ ນັບໂຕສີຟ້າໂຕນັ້ນ. 48 ນັບເບິດແລ້ວບໍ່? 48 48 ພໍດີ 48 ລວມເບິດເນາະ. ນີ້ເດ້ ນີ້ງານໂຕນີ້ ໜຶ່ງ ໂຕະ ສີ່ ສີ່ ຫ້າ ໂຕະ ຫົກ ເຈັດ ແປດ ໜຶ່ງ ສອງ ສາມ ເດ້ເນາະ. ສອງ ສີ່ ຫົກ ແປດ ໜັກຄັກໆໃດ ເປັນໂທດໃດ ເປັນໂທດ. ບໍ່ແມ່ນໜ່ວຍລະ 300-400 ຫົວຕັງນີ້ກະແພງແລ້ວເວີຍ ຖືກໆເດ້ນີ້. ຄ່າແຮງງານເຮົາ 3-4 ມື້ ຄະແນນວ່າເຮັດວຽກນະ ເອີ ຄະແນນວ່າໄດ້ມື້ລະແສນກະເນາະ. ຕຽມໂຕະຕັ່ງ ໂອ້ ຫາຍພິລຶກອີ່ຫຼີໝໍນະກະເນາະ. ໂອ້ ຊື້ນ້ຳໄດ້ ຊື້ ດຽວໂທໃຫ້ກັນເນາະ. ຊື້ນ້ຳຫຍັງວະນີ້? ນ້ຳກິນ ນ້ຳກິນ ນ້ຳເອົາໄວ້ເຮັດອາຫານເດ້. ເອີ ນ້ຳມາເຮັດກິນນີ້. ແມ່ນ. ອໍ ຊິຊື້ໃສ່ອັນຖັງຫັ້ນນະບໍ່? ຖັງ ຖັງ ບໍ່ປຸ້ຍ ຖັງຢູ່ເຮືອນ. ເອີ ໃສ່ນ້ຳ. ລ້າງມາແລ້ວເນາະ. ເມນູນີ້ມີຫຍັງແດ່ ນ້ອງຈ້ອຍຮູ້ຢູ່ບໍ່? ຍັງບໍ່ຮູ້ ຍັງບໍ່ຮູ້. ເອີ ຢ້ານວ່າວຽງເພິ່ນບອກແລ້ວ ສົງໄສມື້ນີ້ເພິ່ນຊື້ເຂົ້າມາເນາະ. ໂດຍ. ມາພັນໂດ ຕິດບໍ່ເນາະ. ໃຊ້ຜົມກໍຄືຍັງບໍ່ໄປຕັດຢູ່ຜົມນະ ຄືໄດ້ວ່າໄປຕັດແຕ່ວານນີ້. ໂອ້ຍ ລືມເລີຍ ຂ້ອຍລືມສັງເກດເລີຍ ຍັງບໍ່ຕັດຢູ່. ຢາກແລ້ວ. ມື້ໃດຊິໄປຕັດບາດນີ້? ຊິຂຶ້ນເຮືອນແລ້ວຍັງວ່າຕັດຜົມ. ບ່າວວຽງເພິ່ນບອກໃຫ້ຕັດບໍ່? ຫຶ ລາວບໍ່ໄດ້ບອກບໍ່? ຮະ ເພິ່ນບໍ່ບອກ. ລາວບອກແຕ່ເຊັ່ນເທົ່າໃດ ນະ ລາວບອກແຕ່ດົນນະ. ໂອ້ ມັນຊິຂຶ້ນເຮືອນແລ້ວກໍໄປຕັດເອົາແລ້ວ ຖ້າແຕ່ເພິ່ນບອກທຸກສິ່ງທຸກຢ່າງ ແຕ່ເພິ່ນຮ້າຍ. ລາວກໍແຮງວຽກຫຼາຍຢູ່ ເຮົາໄປຈັກຊື້ເຄື່ອງຊື້ຂອງ ບໍ່ໄດ້ງ່າຍໃດຂຶ້ນເຮືອນນີ້. ຕອນແລງໄປຕັດກໍໄດ້. ເອີ ວ່າ 7-8 ໂມງເຂົາເປີດຢູ່. ມັນໄດ້ງ່າຍໄດ໋ ເພື່ອຊື້ເຄື່ອງຄົບ ບໍ່ຈັກຜັກຫຍ້າຄາຄີງ. ຄັນບໍ່ຈົດໃສ່ເຈ້ຍບໍ່ຫຍັງນີ້ກໍລືມ ບໍ່ຈື່ດອກ. ຊີ້ນໝອກຊີ້ນໝູ ປາແດກແປ້ງນົວ ຄົບຊຸດໂລດແລ້ວ. ຕອນແລງກ່ອນຊິໄປຕັດປະມານ 4 ໂມງ 5 ໂມງ ບໍ່ມີວຽກກ່ອນ. ເປັນດອກແລ້ວ. ມື້ວ່າງເຮົາດູພາກັນໄປຕັດໄວ້. ຈ້ອຍມື້ແລງຄາວຽກ ໂອ້ຍ ຄາວຽກແລ້ວ ບໍ່ໄດ້ຕັດແລ້ວວ່າ. ມື້ອື່ນເຊົ້າຈັ່ງໄປຕັດວ່າ. ມື້ອື່ນເຊົ້າຍັງຊິວຸ້ນ ເຈົ້າຂອງເຮືອນຍັງໄປໃສບໍ່ໄດ້ມື້ອື່ນນະ. ໄປຕັດໄວ້ ບັດວ່າງໆ ກໍໄປຕັດຄາດຽວໜຶ່ງ ແຕ່ວ່າຄົນຫຼາຍບໍ່? ໂອ້ຍ ມາແລ້ວ. ໂທ້ ນ້ອງໝາຍ ໄຫ້ເປັນຊົ່ວໂມງແລ້ວ. ເມື່ອນ້ຳຕາອອກເລືອດແລ້ວບໍ່ຈັກ. ເຫັນແລ້ວແມ່ບັດນີ້ ບາ ເອີຍເນາະ ສະອຶກສະອື້ນ ໄຫ້ບໍ່ໄດ້ຢ່າເລີຍ ຢູ່ແຕ່ນຳແມ່ນີ້ເນາະ ຢູ່ນຳຄົນອື່ນບໍ່ໄດ້ເລີຍ. ຕາຍແລ້ວແບບນີ້ ແຕ່ແມ່ໄປເຮັດງານບໍ່ແຮງເນາະ. ແມ່ໄປໃສ ໄປຫາກິນຫາຢູ່ກໍບໍ່ໄດ້. ອີແມ່ລະເມີດເອົາແຕ່ເຊົ້າໄວໆ ຢູ່. ຄົນເອົາຊ່ອຍກໍຫ້ວຍເນາະ ບໍ່ໄຫວຄືກັນແຫຼະ ຄັນເປັນແບບນີ້ ຕ້ອງໃຫ້ນ້ອງຈ້ອຍໄປເອົານີ້ເນາະ. ນ້ອງຈ້ອຍເດັກແຫຼະ. ຈະຕ້ອງໃຫ້ແຂ່ງກັບ ໂອ້ ເດັກນ້ອຍ ຄະແນນວ່າເດັກນ້ອຍໃຫ້ ໃຫ້ແຂ່ງເຂົາໂລດ. ເອົາໄດ້ກໍມິດໄດ້ກໍ ເອົາໃຫ້ເຂົາອັນຮູ້ສຶກເດ້ວ່າມັນລິກໄລ່ຊ່ຳໃດກໍໄຫ້ຊິຫູມັນ. ເຫັນຢູ່ໃນຄລິບເຂົາເຮັດເນາະ ມັນໄຫ້ດັງຊ່ຳໃດກໍໄຫ້ແຂ່ງກັນກັບມັນ ງຽບໄປແລ້ວ. ຍັງຊິພາກັນໄປຊື້ນ້ຳກ່ອນບໍ່ນີ້? ໂດຍ ແລ້ວຈັ່ງຊິ ໄຖຢູ່ນາພຸ້ນ ເອົາລົດໄຖກ່ອນ. ໃນການເອົາໄປນາ ແລ້ວຈັ່ງຊິມ້ຽນເຮືອນ ຊື້ນ້ຳຊື້ໃນມາໄວ້. ເຮັດຝົນຕົກ ຂອງຄຶ້ມຊ້ຳມື້ນີ້. ມື້ຄືນນີ້ຝົນຕົກບໍ່ຢູ່ນີ້? ມື້ຄືນນີ້ ຕົກ ແຮງຢູ່ບໍ່? ບໍ່ ບໍ່ແຮງປານໃດ ຟ້າເຫຼື້ອມ ຟ້າເຫຼື້ອມສ່ວນມາກ. ຮອດບໍ່ 20 ນາທີມັນຕົກທາງນີ້? ບໍ່ຮອດນະ ມັນຕົກຍີ້ໆ ຊື່. ແຕ່ວ່າເຮືອນຂ້ອຍແຮງເຕີບເດ້ ເຮືອນຂ້ອຍ ທາງຈົນເປື້ອນ. ເຮັດໄດ້ຄືໄປສະນ້ຳເກືອວານນີ້ຫາ ເບິດຈັກຖົງນະ? ຖົງໜຶ່ງ ເບິດຖົງດຽວ. ໄຄແລ້ວບໍ່ບາດນີ້? ກໍໄຄແດ່ຢູ່ ແຕ່ກໍຍັງຊຶ້ງໆ ໜ້ອຍໜຶ່ງ. ຕາມພາສາຖອດສະໂລບໃໝ່. ມືຕີນກໍຍັງອັນນັ້ນຢູ່. ເອົາ ພີ່ນ້ອງ ຂັບລົດກໍຮູ້ສຶກປວດໆ ແຂນຢູ່. ຂັບລົດໄຖກໍຄິດວ່າບໍ່ໄດ້ ໃຫ້ບ່າວຊົງໄປ ໃຫ້ຫຼານເຂີຍນ້ອງເຂີຍໄປ. ນີ້ພີ່ນ້ອງເນາະ ໂອ້ ຄົນຕຽມງານໄວ້ມື້ນີ້ເນາະ ຕຽມນັ້ນນີ້ໄວ້ພີ່ນ້ອງເອີຍ ເພາະວ່າມັນກໍຊິຮອດມື້ແລ້ວ ມື້ອື່ນນີ້ແຫຼະ. ຕອນນີ້ຫາກໍມີແຕ່ໂຕະຕັ້ງເຕັນພີ່ນ້ອງເນາະ. ແລ້ວກໍໄປຊື້ນອກຊື້ນ້ຳເບິ່ງ ຊິພາໄປເບິ່ງໃນເຮືອນກ່ອນ. ແມ່ ມາເຕັນຂຶ້ນເຮືອນແລ້ວ ມາແລ້ວກໍບອກແລ້ວນະຈ້ອຍເນາະ ມາແລ້ວ ຈ້ອຍ ແທ້ ມາ ໄປຫາຊື້ນ້ຳ ເອົາ ໂທແລ້ວກັນນະ ໂທແລ້ວ ລາວໄປເປີດເນັດ. ນ້ຳໄປຊ່າງເຫ່ຍນະຈ້ອຍ ຄືມີແຕ່ມຸດແທ້. ໃນຕີນນະ ຢຽບເປື້ອນແນ່. ໃຜກິນບໍ່ເປັນຮ້າຍເຂົາໂລດ ກິນແລ້ວບໍ່ຈັກຖິ້ມວ່າຊີ້. ເອົາເນາະ ເຄື່ອງຂອງ ມ້ຽນເຄື່ອງມ້ຽນຂອງ ຍັງເຫຼືອແຕ່ປັດນີ້. ຫ້ອງນີ້ນີ້ຈະມີແຕ່ເຄື່ອງເລີຍພີ່ນ້ອງເນາະ. ນ້ຳດອກ ນ້ຳແດງ ນ້ຳຂຽວ ນ້ຳສົ້ມ ສະປາຍ ມີເບິດພີ່ນ້ອງເນາະ. ເຊິ່ງມີຄົບເບິດແລ້ວພີ່ນ້ອງເອີຍ. ນ້ຳກອກນ້ຳກິນ ຄົບບໍ່ຄົບກະພາເບິ່ງມື້ອື່ນພີ່ນ້ອງເນາະ. ບາງເທື່ອມັນກະຊິມີລືມນຳພີ່ນ້ອງເນາະ. ທາງຜູ້ຊື້ ທາງບ່າວວຽງເພິ່ນກະ ພາເບິ່ງມື້ອື່ນພີ່ນ້ອງເອີຍ. ອັນໃດພໍກະ ຊື້ເອົາມາເນາະ. ຫຶ? ວິ ນ້ຳໃນຫ້ອງນ້ຳເຕັມແລ້ວບໍ່? ຮະ? ປັດເຮືອນຖູເຮືອນນີ້ ເປະໄປແລ້ວ. ເອີ ຍັງເກັບຫົກຢູ່. ເອົາເຂົ້າຫ້ອງນີ້ເບິດເລີຍ. ເອີ ບ່ອນຊິໄດ້ມາໄວ້ພີ້ແຫຼະ ບ່ອນບາດນີ້. ໂດຍ. ປັດຖູ ປັດກ່ອນ ຖູກ່ອນ ແລ້ວກໍຈັ່ງເອົາມາເຂົ້າໄວ້ພີ້. ທີ່ນອນ. ແມ່ນ ທີ່ນອນ ທີ່ນອນໄປຊະ. ເຂົ້າມາໄວ້ ຕຽງໄວ້ໂລດແຫຼະ. ເອົາເຂົ້າມາເລີຍລະ. ຫຍັງ? ພັດລົມເຂົ້າຫ້ອງນັ້ນໂລດ. ພັດລົມມາເຂົ້າຫ້ອງ ມານອນເນາະ. ເອີ ຕູ້ກ່ອນກໍໄດ້ອາຈານ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເນາະ. ນ້ອງພັດໄຊກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເນາະ. ກໍອັບເດດພີ່ນ້ອງເບິ່ງກ່ອນ ຄ່າວໆປະມານນີ້ເດີພີ່ນ້ອງເດີເນາະ. ໂອ້ ຟ້າຝົນກໍມືດມາແລ້ວພີ່ນ້ອງເນາະ. ຝົນຊິຕົກບໍ່ຈັກມື້ນີ້ພີ່ນ້ອງເອີຍ. ກໍມື້ອື່ນເນາະ ຝົນຕົກຮຳງານນ້ອງຈ້ອຍຜູ້ແຮງພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ປະມານນີ້ເດີ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ເພິ່ນຕຽມງານນີ້ຖ້າພີ່ນ້ອງເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບເນາະ. ພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ນ້ອງພັດໄຊນີ້ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊພີ່ນ້ອງເອີຍເນາະ. ສຸດທ້າຍນີ້ກໍຂໍລາພີ່ນ້ອງໄປກ່ອນ ຂໍກ່າວຄຳວ່າ ສະບາຍດີ ສະບາຍດີ.